Oppo ເນາະ ໜ່ວຍນີ້ຄວາມຈຳເຕັມ A16K. ມື້ນີ້ຊິລ້າງເຄື່ອງເນາະ ລ້າງເຄື່ອງ Oppo ເນາະ ລ້າງເຄື່ອງແບບບໍ່ຕິດມິວເນາະ ເພາະວ່າເຮົາລົບມິວອອກແລ້ວເນາະ. ທຳອິດໃຫ້ເຮົາເລື່ອນມາຫາຕັ້ງຄ່ານີ້ເນາະ. ນີ້ ຈຳຍາກຢູ່ຫວາ. ເລື່ອນຫາຄຳວ່າກ່ຽວກັບໂທລະສັບນີ້ເນາະ ປຶບ ມາເບິ່ງເນາະ ເວີຊັນ ຄວາມຈຳ ເບິ່ງຊື່ໆເດີ ບໍ່ໄດ້ມີຫຍັງດອກໂຕນີ້ເນາະ. ແລ້ວກັບຄືນຫາຄຳວ່າເພີ່ມເຕີມເນາະ ເພີ່ມເຕີມແລ້ວຫາຄຳວ່າສຳຮອງຂໍ້ມູນ ແລະ ການຣີເຊັດນີ້ ກົດໃສ່ເນາະ. ຫຼັງຈາກນັ້ນກໍຄືບໍ່ສຳຮອງຫຍັງ ໄລ່ລົງມາຈົນສຸດເນາະ. ນີ້ ລຶບຂໍ້ມູນທັງໝົດນີ້ເນາະ ຣີເຊັດເປັນຄ່າເລີ່ມຕົ້ນ. ຫຼັງຈາກນັ້ນໃຫ້ເລື່ອນລົງມາຫາຄຳວ່າລຶບທັງໝົດນີ້ເນາະ ລຶບຂໍ້ມູນທັງໝົດນີ້ ຈ້ຳໃສ່ເລີຍເນາະ. ອັນນີ້ໂທລະສັບມີລະຫັດໜ້າຈໍເນາະ ມັນຈະຖາມ ເຮົາກໍໃສ່ລະຫັດໜ້າຈໍມັນເຂົ້າໄປເນາະ ໃສ່ເຂົ້າໄປ. ຫຼັງຈາກນັ້ນແລ້ວກໍລົບໄປໄດ້ເລີຍເນາະ ນີ້ເນາະ ສ່ຳນີ້ເນາະ. ມາຕໍ່ບັດມັນຂຶ້ນເນາະ ມັນຊິວິບດາຕ້າເອງມັນເລີຍເນາະ ມັນຊິດັບລົງເນາະ. ນີ້ເນາະ ມັນຊິຂຶ້ນມາແບບນີ້ ຫຼັງຈາກນັ້ນແລ້ວມັນກໍຊິແລ່ນຕຶດໆໆໆໄປເນາະ ແລ້ວກໍແລ້ວເນາະ. ນີ້ເນາະ ກຳລັງວິບດາຕ້ານີ້ເນາະ ນີ້ເນາະ. ຫຼັງຈາກນັ້ນມັນຂຶ້ນມາແລ້ວກໍຕັ້ງຄ່າ ແລ້ວກໍຕັ້ງມິວໃສ່ ແລ້ວກໍໃສ່ໄດ້ເລີຍເນາະ. ຂອບໃຈຫຼາຍໆທີ່ເບິ່ງຄລິບຈົນຈົບເນາະ.